ສະບາຍດີ, ມື້ນີ້ຊິພາທຸກໆທ່ານໄປເບິ່ງປະເທດລາວ, ວິຖີຊີວິດຄົນອິວມຽນ, ເຮັດຫຍັງແດ່, ຢູ່ແບບໃດເນາະ. ໃຫ້ທຸກໆທ່ານເຂົ້າມາເບິ່ງ ແລະ ຕິດຕາມ, ກົດໄລ ກົດແຊ, ກົດຕິດຕາມເດີ້. ຂ້າພະເຈົ້າແຊງມິງ ຊິພາພວກເຈົ້າໄປເບິ່ງວິຖີຊີວິດຄົນອິວມຽນ ເຮັດຫຍັງແດ່ ແລ້ວກໍມີຫຍັງແດ່ເນາະ. ເອົາ ຕິດຕາມເຂົ້າໄປເບິ່ງໄດ້. ສວນກ້ວຍຂອງຄົນອິວມຽນ. ສວນຂອງຄົນອິວມຽນ. ເປັນໜອງປາອິວມຽນ. ໃຊ້ຊີວິດປະຈຳວັນ ຕູບຂອງອິວມຽນນີ້ເປັນແນວນີ້ເນາະ, ມຸງຕູບສາລາ ຢູ່ເມືອງລາວເປັນແນວນີ້ ພີ່ນ້ອງເອີຍ, ເມືອງລາວ ສາລາອິວມຽນເປັນແນວນີ້. ເຮືອນ ເຮືອນໄມ້ ເຮືອນຄົວ ເປັນແນວນີ້. ນີ້ໝໍ້ຕົ້ມເຂົ້າ ຕົ້ມຜັກ ຄົວກິນເປັນແນວນີ້. ໝໍ້ຫຸງເຂົ້າ. ເປັນແນວນີ້ ບ່ອນທີ່ວ່າຢູ່ຄົວກິນ ຊານ ບ່ອນເຂົາຕັກນ້ຳໃສ່ແນວນີ້. ວິຖີຊີວິດຢູ່ເມືອງລາວ ປະເທດລາວ ອິວມຽນໃຊ້ຊີວິດແບບນີ້. ຄົນອິວມຽນໃຊ້ຊີວິດແບບນີ້ເນາະ, ເຮືອນຄົວເຕັມຢູ່ແຖວນີ້ ພີ່ນ້ອງເອີຍ. ບ່ອນສາລາຢູ່ແຄມໜອງ ເຫຼົ້າບອງຢາທຸກຊະນິດ ພີ່ນ້ອງ. ແມ່ນທຳມະດາແລ້ວຢູ່ເມືອງລາວ ເຫຼົ້າບອງໄດ້ 20 ປີ 30 ປີກໍມີ ພີ່ນ້ອງເອີຍ. ອັນນີ້ແຫຼະຄົນອິວມຽນໃຊ້ຊີວິດປະຈຳວັນ. ໜອງປາ ການທຳມາຫາກິນ ລ້ຽງປາຂາຍເປັນອາຊີບ ຢູ່ໃນປະເທດລາວເປັນແນວນີ້. ມັກທຳມະຊາດ ຢູ່ແຄມໜອງ. ຄົນອິວມຽນໃຊ້ຊີວິດແບບທຳມະຊາດ ພີ່ນ້ອງເອີຍ. ຢູ່ປະເທດລາວເປັນແນວນີ້ ເປັນຢາສະໝຸນໄພ ປູກຢູ່ແຄມໜອງ ໃຊ້ປະຈຳວັນ ຢາດີຫຼາຍແນວ. ວິຖີຊີວິດອິວມຽນ ແຄມໜອງ ປູກຕູບ ຕຶກປາ ຢູ່ແບບສຳບາຍເດີ້ພີ່ນ້ອງເອີຍ. ວິຖີຊີວິດມັກແບບລຽບງ່າຍ. ອັນນີ້ແມ່ນໝວກຫວຽດນາມ ສະໄໝສົງຄາມປົດປ່ອຍ ແລະ ເອົາມາປະໄວ້ນີ້ໄດ້ຫຼາຍສິບປີແລ້ວ ໝວກຫວຽດນາມ. ອະນຸລັກໝວກຫວຽດນາມອັນນີ້. ລ້ຽງໄກ່ລາດທຳມະຊາດເພື່ອດຳລົງຊີວິດປະຈຳວັນເປັນແບບນີ້. ປູກໝາກເຜັດ ແລະ ອ້ອຍເນາະ ຢູ່ສວນທຳມະຊາດແຄມເຮືອນ ລ້ຽງຊີວິດປະຈຳວັນ. ເຮືອນຂອງຄົນອິວມຽນ ວິທີການປູກເຮັດແບບນີ້ ພີ່ນ້ອງເອີຍ. ຊີວິດລຽບງ່າຍ ຢູ່ແບບສະບາຍໆ ຢູ່ໃນທົ່ງນາ ແລະ ແຄມໜອງ. ຄົນອິວມຽນບູຊາບັນພະບຸລຸດເປັນແບບນີ້. ວິທີບູຊາບັນພະບຸລຸດ ຫຼືວ່າເທວະດາເນາະ ເຮັດວິທີແບບນີ້ເນາະ ຄົນອິວມຽນ ການບູຊາ ໃສ່ໂຮງຫົກ ເສັ້ນ 9 ເສັ້ນ ແລະ 12 ເສັ້ນ ການບູຊາເທວະດາເນາະ. ວິຖີຊີວິດລຽບງ່າຍ ເປັນແນວນີ້. ອັນນີ້ບ້ານອິວມຽນ ເປັນແນວນີ້ເນາະ ມີຫຼາຍຫຼັງຄາເຮືອນ ຫຼາຍບ້ານ. ວິຖີຊີວິດລ້ຽງໄກ່ພັນ ຂາຍໄຂ່ ແລະ ຂາຍປາ ເປັນອາຊີບຄົງທີ່ຢູ່ໃນປະເທດລາວ ແຂວງໄຊຍະບູລີ ຄົນອິວມຽນ. ປູກຜັກບົ້ງ ແລະ ຂາຍຜັກບົ້ງຢູ່ໃນຕະຫຼາດ ເປັນວິຖີຊີວິດຕອນເຊົ້າຕອນແລງ ຫາເງິນແບບງ່າຍໆ. ອັນນີ້ຄົນອິວມຽນເນາະ ຟາມໄກ່ແມ່ນໝົດເນາະ ຢູ່ໄຊຍະບູລີ ບ້ານດອນເງິນ ກຳລັງໄຂ່ເກັບປະໄວ້ນີ້ເນາະ. ຄົນອິວມຽນເຂົາອະນຸລັກບໍ່ໃຫ້ຄົນເຂົ້າໄປໝໍເນາະ ຢ້ານຕິດເຊື້ອ ມີແຕ່ຢູ່ນອກຖ່າຍເນາະ. ເຂົາຮັກສາບໍ່ໃຫ້ຕິດເຊື້ອ ບໍ່ໃຫ້ຄົນເຂົ້າໄປເບິ່ງຢູ່ໃນ ມີແຕ່ຖ່າຍຢູ່ນອກເນາະ. ພີ່ນ້ອງເບິ່ງຢູ່ອາເມລິກາ ຢູ່ລາວ ຢູ່ຕ່າງປະເທດທຸກໆຫົນແຫ່ງເນາະ. ເອົາ ຄົນອິວມຽນໃຊ້ຊີວິດແບບນີ້ເນາະ ຫາກິນຢູ່ເມືອງລາວ ລ້ຽງໄກ່ຂາຍຢູ່ຕະຫຼາດເປັນອາຊີບ ຫຼືວ່າລ້ຽງປາເນາະ ຫຼືວ່າຂາຍເຄື່ອງຢູ່ຕະຫຼາດເປັນອາຊີບເນາະ ຄົນອິວມຽນສ່ວນຫຼາຍ. ອັນນີ້ກໍຟາມໄກ່ຂອງອິວມຽນ. ອັນນີ້ກໍຄອບຄົວໜຶ່ງ ໂອ້ ຫຼາຍຄອບຄົວລ້ຽງຢູ່ແຖວນີ້. ອັນນີ້ເຂົາເຮັດຄົວຕໍ່ອາຍຸ. ອັນນີ້ເຂົາເຮັດຮີດເຮັດຄອງ ຖືວ່າເຮັດແລ້ວ ແລ້ວປະໄວ້ແບບນີ້ເນາະ. ວິຖີຊີວິດຄົນອິວມຽນເນາະ ເຮັດຄົວຕໍ່ອາຍຸ. ຄົນເຖົ້າຄົນແກ່ແລ້ວເຂົາຊິເຮັດແບບນີ້ເນາະ. ຄົວຕໍ່ຊະຕາເປັນແບບນີ້. ເຂົາເຮັດຄົວຕໍ່ຊະຕາເປັນແບບນີ້ພີ່ນ້ອງ. ອັນນີ້ກໍບ້ານອິວມຽນເນາະ ເປັນເຮືອນຊານບ້ານຊ່ອງຂອງອິວມຽນ. ບ້ານອິວມຽນຢູ່ແຖວນີ້ເນາະ ບ້ານດອນເງິນ ຢູ່ປະເທດລາວ. ຊິພາພວກເຈົ້າໄປເບິ່ງຟາມໄກ່ຢູ່ຟາກນັ້ນເນາະ ມີຫຼາຍຄອບຄົວ. ວິຖີຊີວິດໃຊ້ນ້ຳເປັນແບບນີ້ເນາະ ຢູ່ປະເທດລາວ. ໄດນ້ຳສ້າງ ປູກໝາກນາວ ປູກໝາກຫຸ່ງ ຢູ່ແບບສະບາຍໆ ໃຊ້ຊີວິດຢູ່ເມືອງລາວ ພີ່ນ້ອງເອີຍ. ບ້ານຂອງຄົນອິວມຽນ ທຳມາຫາກິນແບບນີ້ເນາະພີ່ນ້ອງ. ແມ່ນໝົດ ຟາມໄກ່ເນາະ ຟາມໄກ່ນ້ອຍ ຟາມໄກ່ໃຫຍ່ ໂຕໃສ່ໄກ່ໃຫຍ່ໄຂ່ປັດຈຸບັນເນາະ. ອັນນີ້ກໍແມ່ນພີ່ນ້ອງເອີຍ ອັນນີ້ກໍເຮືອນຄົນອິວມຽນ ປູກແບບນີ້ເນາະ. ເຮືອນພີ່ນ້ອງອິວມຽນ ປູກແບບນີ້ພີ່ນ້ອງເອີຍ. ການລ້ຽງໄກ່ພັນເປັນແບບນີ້ເນາະ ໄດ້ເຄາະໃຫ້ມັນກິນຊຸມື້ ຊຸມື້.